ມາຮອດແລ້ວ ພໍດີບໍ່ຮຽງກະສຸມໄຟຖ້າເລີຍ. ມາຮອດແລ້ວ ຈຸນີ້ເດ້ ໄດ້ນຳຈຸນີ້ ຈຸນີ້ໄລ່ ບໍ່ເດືອນຈັດເລີຍ. ໜຶ່ງ ສອງ ສາມ ສີ່ ຫ້າ ໂຕຜ່ານພີ່ນ້ອງ ໂຕໃຫຍ່ຄືກັນ ສ່ຳນີ້ແຫຼະ. ຢາກໄດ້ບໍ່ແພັດ? ນີ້ຈະໄດ້ແພັດນີ້. ບໍ່ເອົາ ບໍ່ເອົາ. ຊີ້ນສັນ ໂດຍຈາຫາມານີ້ ເອົາມາຈາເລີຍ ນີ້ ສຸກຄັກເລີຍ. ຄຸຍນຳເພຍ. ກິນໂຕສຸກບັດນີ້. ໂອ້ ໃຫຍ່ອີ່ຫຼີ ໂອ້ ໂອ້ ປາຫຍັງວະ ເບິ່ງບໍ່ແຈ້ງ. ໃຫ້ເຈົ້າຂອງຢາມເອງບັດນີ້. ປາດ ປານີ້ບໍ່ເຈົ້າຍົກຢູ່ນີ້ນະ. ໄປປ່ອຍໄປນຳກັນນັ້ນນະ ບໍ່ກິນແລ້ວ. ໂອ້ ຫາກະເຫັນ ໂອ້ ບໍ່ແມ່ນ 2 ໂລບໍ່ພັງ? ຮອດປະມານນັ້ນ. ຂັງໄວ້ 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 ເອົາມາພີ້ ຂັງໄວ້. ໂອ້ ພີ່ນ້ອງເອີຍ ຫາກະເຫັນຄັ້ງແລກເລີຍ ປະມານ 2 ໂລປາຍ. ອັນນັ້ນກໍປາກົດກໍໃຫຍ່ຄືກັນ. ໂອ້ ໃຫຍ່ແຮງອີ່ຫຼີພີ່ນ້ອງເອີຍ. ຫາກະເຄີຍເຫັນ ຫາກະເຫັນຄັ້ງແລກນີ້. ປາດ ໂພດໂພ ໝາກມົງໝາກແຕງອີ່ຫຼີ. ປາກົດສາມໂຕນີ້ຍັງບໍ່ທໍ່ປາບູໂຕໜຶ່ງ. ທັກທາຍສະບາຍດີຍາມແລງ. ຕອນນີ້ບໍ່ຮຽງຊິໄປຫາຕຶກເບັດຢູ່ພຸ້ນແຫຼະ. ພໍດີ 3 ໂມງກວ່າໆ 4 ໂມງແລ້ວຕອນນີ້ນະ. ລອງໄປຕຶກປະມານຊົ່ວໂມງປາຍ ຄັນໄດ້ກະມາ ບໍ່ໄດ້ກະມາ ເພາະວ່າຕອນແລງແມ່ນຄ່ຳໆ ຈັ່ງແມ່ນບໍ່ເດືອນກັບບໍ່ພາງທີ່ເອົາເຮືອໄປຫາກິນຢູ່ທາງລຸ່ມພຸ້ນ. ເອົາ ຈະໄດ້ກະໄປລອງໄປລຸ້ນນຳກັນພີ່ນ້ອງ ວ່າຊິໝານຫຼືບໍ່ໝານຮອບນີ້. ຂີ່ເຮືອໄປພຸ້ນແຫຼະ ໄປຄົນດຽວ. ຫ້ວຍນີ້ໜ້າຈະບໍ່ມີຄົນມາຕຶກຈັກເທື່ອເລີຍ ເພາະວ່າມັນຮົກເດ້ ເຮືອເຂົ້າບໍ່ໄດ້ ເປັນແບບນີ້ ມີແຕ່ໄມ້. ເມື່ອຄືນນີ້ເຫັນປາຫຼາຍຢູ່ໃນນີ້ນະ ເລີຍສົນໃຈຢາກມາຕຶກເບິ່ງ ເພາະວ່າບາງທີບ່ອນບໍ່ເຄີຍຄົນເຂົ້ານະ ອາດຊິກິນດີກໍມີ. ຍ່າງເມື່ອຄືນນີ້ລົງປ່າ ພຸ້ນ ຕັ້ງແຕ່ພຸ້ນລະ ພຸ້ນ ແຕ່ຫ້ວຍລຸ່ມອີກ. ຄັ້ງແລກເລີຍທີ່ເຂົ້າຫ້ວຍນີ້. ຕອນນີ້ຈອດເຮືອໄວ້ນີ້ ເລາະຕຶກຕາມນີ້ ພຸ້ນ ຮອດພຸ້ນ. ເມື່ອວານນີ້ຂ້ອຍລົງນັ້ນ ບໍ່ແນ່ໃຈວ່າຫ້ວຍໃດ ຫ້ວຍນີ້ບໍ່ ຫຼືຫ້ວຍໃດນັ້ນແຫຼະ. ອ້ຍ. ປາແລັດພີ່ນ້ອງ ປາແລັດ. ໂອ້ ຍອມເລີຍພີ່ນ້ອງເອີຍ ຮ້ອນລະລະ ສະປູນກະໃສ່ ເຫຍື່ອປອມກະໃສ່ ບໍ່ແມ່ນວ່າບໍ່ເຫັນປາ ແຕ່ເຫັນຢູ່ໄດ໋ປານີ້ ບໍ່ກັດ ໄລ່ຊື່ ຕຶກອີກໜ້ອຍໜຶ່ງກະຊິກັບເລີຍ ເພາະວ່າບໍ່ເດືອນກັບບໍ່ພາງຟ້າວຢູ່ໃນເຮືອ ຕຶກຕອນ 4 ໂມງ ຕອນນີ້ຊິຮອດ 5 ໂມງແລ້ວ. ປ້າ ນ້ຳນິ່ງຄັກອີ່ຫຼີ. ນິ່ງຄັກອີ່ຫຼີນ້ຳນີ້. 5 ໂມງແລ້ວເດ້. 6 ໂມງແລ້ວບໍ່? 5 ໂມງ 23. ໂອ້ ມາຮອດພໍດີເລີຍ ເກືອບເພິ່ນກິນປະ. ກິນປະແລ້ວບໍ່ຖ່າຍ. ແກງປາກົດໃສ່ມົດສົມ. ເອົາໂລດ ເອົາໂລດ ບໍ່ເຫັນກິນປະໂລດໄຂ່ ໄຂ່ປາກົດ. ໂອ້ຍ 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 ໂອ້ຍ. ມານີ້ບໍ່ແມ່ນເຮົາບໍ່ໃຫ້ເດີ້ ເຮົາໃຫ້ຕະຫຼອດ ແຕ່ເຮົາໃຫ້ຫຼັງເຮົາກິນແລ້ວພຸ້ນແຫຼະ ເພາະອາຫານເຮົາກິນບໍ່ເບິດຢູ່ແລ້ວ. ເຂົ້າຄືກັນ ເຮົາກໍຈົ່ງໄວ້. ມາເດີ ລືມເອີ້ນແລ້ວ ມາກິນນຳກັນ. ມາເດີທຸກຄົນ ກິນເຂົ້ານຳກັນ. ນີ້ຫົວປາມື້ເຊົ້ານີ້ ບາງຄົນນະບໍ່ກິນເດ້ຫົວ ແຕ່ຂ້ອຍນີ້ມັກ ມັນ ມັນ ແຕ່ຕ້ອງຍຳໃຫ້ແຫຼກ. ນີ້ແຊບພິມນີ້ ບໍ່ກິນບໍ່? ກິນບໍ່? ກິນບໍ່ຢາກ? ບໍ່ກິນລູກຕອກເດ້ ລຸງຕອກເດ້. ແກງປາກົດ ເບິດແລ້ວນັ້ນນະ. ເຕີມພະລັງກ່ອນໄປຫາລັດແລງບໍ່? ແມ່ນ. ລັດກາງຄືນແລ້ວເນາະ. ອັນນີ້ຈົນ 6 ໂມງຫຍັງລະ. ນົກຫຼາຍ ກະຮອກຫຼາຍ ບໍ່ມີໃຜໄດ້ຈັກໂຕເລີຍຮອບນີ້. ປ່ຽນ ມືບໍ່ໝານ ກັບອຸປະກອນເຮົາບໍ່ຄ່ອຍດີແດ່. ຄືເຮົາໄປກັບຄົນອື່ນເປັນຫຍັງເຮົາກໍໄດ້ຫຼາຍ ເພາະວ່າຂອງເຂົາດີ ຂອງເຮົາບໍ່ມີໃຜມີ. ບ່າວເດືອນກັບບ່າວພາງໄປຫາກິນຢູ່ພຸ້ນແຫຼະ ໝ່ອງເພິ່ນໄດ້ໝູປ່າ. ດຽວເຮົາຈັ່ງໃດກະຫາໃສ່ເບັດບາດນີ້ ໃສ່ເບັດແຖວໆນີ້ແຫຼະ. ເບັດກະບໍ່ຫຼາຍ ມີແຕ່ 12 ລັງ. ນອນກັບບ່າວພິມສອງຄົນ ອັນນີ້ເພິ່ນໄປສອງຄົນ. ຂໍໃຫ້ມັນໝານເດີບາດນີ້. ບັນຍາກາດຕອນນີ້ 6 ໂມງກວ່າໆແລ້ວ ມາຫ້າໂຕກໍໄປນຳກັນເບິດ. ນິ່ງຢູ່ມື້ນີ້. ເວລາຜ່ານໄປບໍ່ພໍເທົ່າໃດນາທີນີ້ ເລີ່ມມືດແລ້ວ. ບໍ່ຕ່າງກັບຄົນເຮົານີ້ ນັບມື້ນັບມື້ ເດັກນ້ອຍເລີ່ມໃຫຍ່ຂຶ້ນ, ຄົນລຸ້ນກາງກໍເລີ່ມເຖົ້າຂຶ້ນບາດນີ້, ຄົນເຖົ້າກໍເລີ່ມແກ່ເລີ່ມຊະລາ. ອັນນີ້ກໍບໍ່ຕ່າງ ຄືບໍ່ຕ່າງກັນແຫຼະ. ນີ້ກໍເລີ່ມມືດເລີ່ມຄ່ຳ ຜ່ານໄປບໍ່ພໍເທົ່າໃດນາທີນະ. ທາງນີ້ກໍໄດ້ຟັງສຽງຂຽດອອດແອດ ອອດແອດ ຂຽດຕາໂອດ. ຫຍ້າກໍຂຽວງາມໆຕາມແຄມຫ້ວຍນີ້ ເພາະວ່ານ້ຳຂຶ້ນເດ້. ນ້ຳນີ້ຄືເຮົາມາວັງກ່ອນນີ້ກໍບໍ່ຂຶ້ນຫຼາຍປານນີ້, ຂຶ້ນ ຂຶ້ນ ຂຶ້ນຕະຫຼອດພຸ້ນແຫຼະ ຈົນຮອດເຂົາເຈົ້າຈັດສົງການປີໃໝ່ລາວຫັ້ນແຫຼະ ເຂົາເຈົ້າຈຶ່ງປ່ອຍລົງ. ສັງເກດເບິ່ງຕາມຝັ່ງ ລຸງກັບຫຼານຢູ່ສອງຄົນ ຜູ້ຫຼານກໍຫຼິ້ນໂທລະສັບ. ແຖວນີ້ສັນຍານນີ້ ຂໍ້ດີກໍຄືມີສັນຍານເບິດແຖວນີ້ນະ. ຢູ່ບ້ານນະບໍ່ມີສັນຍານ ຫາສັນຍານຍາກ, ແຕ່ວ່າຢູ່ພີ້ນະສັນຍານດີ. ອອກປ່ານີ້ ຫຼານເລີຍຢາກມານຳຕະຫຼອດ ທ້າວພິມນັ້ນ. ເພາະວ່າຊ່ວງພັກຮຽນນະ ເປັນມື້ວັນສຸກ ຄືມື້ວານນີ້, ມື້ນີ້ວັນເສົາ ວັນທິດ ມື້ອື່ນກັບ ກະບໍ່ໄດ້ຂາດໂຮງຮຽນນະ, ສ່ວນຫຼາຍຮຽນຕອນເຊົ້າ ມາໄດ້. ຄັນຍາມເຂົ້າໂຮງຮຽນແຫຼະ ພໍ່ເພິ່ນບໍ່ຢາກພາມາ ເພາະວ່າໃຫ້ເດັກນ້ອຍນັ້ນ ເຂົາເຈົ້າໝັ່ນຕັ້ງໃຈຮ່ຳຮຽນຫັ້ນນະ ບໍ່ໃຫ້ຂາດໂຮງຮຽນ. ອີກຢ່າງເຮືອນກໍໃກ້ໂຮງຮຽນ, ຄັນເດັກນ້ອຍເຂົາຂາດແລ້ວ ມັນເປັນນິໄສເລີຍ ມັນແບບຊິນເຄີຍນະ, ເຂົາເຈົ້າກໍບໍ່ຢາກເຂົ້າ ໄປແດ່ຂາດແດ່ ກໍເລີຍບໍ່ແນະນຳ. ສ່ວນຫຼາຍຢູ່ບ້ານກະມາຢູ່ນຳເຮືອນລຸງ ເຮືອນປູ່ເຮືອນຍ່າແບບນີ້ນະ, ຫຼານສາມຄົນຕິດເບິດ. ລູກຂອງອ້າຍຂອງເອື້ອຍຄືກັນ ມັກຢູ່ນຳເຮືອນປູ່ເຮືອນຍ່າ. ເດັກນ້ອຍເຂົາຢູ່ໃສແບບມີຢູ່ມີກິນ ເຂົາກໍຢາກຢູ່ນະ, ແບບຄືບໍ່ຮຽງໄປຫັ້ນໄປນີ້ ກັບມາຕ້ອງຊື້ຂະໜົມຂະໜົມ ໝາກໝອກໝາກໄມ້ ຊື້ມາຕ້ອນຫຼານໆນະ, ເດັກນ້ອຍກໍເລີຍຕິດ. ທ້າວພິມນີ້ເປັນຄົນໜຶ່ງທີ່ສະຫຼາດ ແລະກະເຊື່ອຟັງທຸກຢ່າງທີ່ບໍ່ຮຽງໃສ່ນະ, ໄປຫັ້ນໄປນີ້ ເຮັດນັ້ນເຮັດນີ້ ເພິ່ນກະເຮັດໄປເບິດຫັ້ນນະ. ອັນໃດທີ່ເຮັດເປັນ ໃຫຍ່ມາກະຢາກແນະນຳໃຫ້ເຮັດຢູທູບຄືກັນແຫຼະ, ເພາະວ່າເດັກນ້ອຍນີ້ ຊ່ວງນີ້ຄືຊ່ວງກຳລັງພັດທະນານະ, ຮຽນເວົ້າ ເຮົາເວົ້າຫຍັງພາສາລາວ ເພິ່ນກະຟັງ ແລ້ວກະເພິ່ນເອົາມາເວົ້າແບບນີ້ນະ. ກະຄວນສົ່ງເສີມເດັກນ້ອຍແບບນີ້. ຕ່າງແຕ່ພໍ່ເພິ່ນກະບໍ່ເກັ່ງ ບໍ່ເກັ່ງປານໃດນະ ສອນລູກບໍ່ເປັນເລື່ອງພາສາລາວນັ້ນນີ້ນະ. ບ່າວຮຽງກະຄິດຢາກສອນພາສາອັງກິດ ສອນແບບອັນ A ຮອດ Z ຊື່ໆ ແລ້ວກະສອນພາສາລາວ ສອນນັ້ນນີ້ໃຫ້ຫຼານ ແຕ່ດຽວນີ້ບໍ່ມີເວລາແລ້ວພີ່ນ້ອງເອີຍ ເວລາຈຳກັດ. ນົກ ອັນນີ້ ຄ່ຳໄວໆ ນີ້ ຄ່ຳແລ້ວ. ຕອນນີ້ກໍມືດຮຽບຮ້ອຍແລ້ວ ລອງໃສ່ເບັດແຖວໆນີ້ແຫຼະ ຈະໃສ່ແຖວບ່ອນທີ່ບໍ່ໄກ ເພາະວ່າບໍ່ຢາກປະຫຼານພິມນະ ຄັນຢາກໃສ່ພຸ້ນ ທາງເທິງກັບທາງພຸ້ນມັນໄກແຮງອີ່ຫຼີ ກໍເລີຍບໍ່ຢາກປະຫຼານນ້ອຍແດ່. ຄັນວ່າຄືມື້ວານນີ້ມີທີມງານເຮົາລົງມານັ້ນ ຊິປະຢູ່ ອັນນີ້ພັດມີແຕ່ລາວຄົນດຽວ ມີແຕ່ຊິເລາະໃສ່ແຖວໆນີ້ ບໍ່ໄກ ບໍ່ໄກ ແຖວນີ້ແຫຼະ ມົງປະມານ 10 ແມັດແຖວໆນີ້ ລອງເບິ່ງວ່າຊິຖືກຫຼືບໍ່ຖືກ. ເບັດກໍມີແຕ່ 12 ລັງ ກັບເຫຍື່ອໝັກ ລອງໃສ່ເບິ່ງ ເພື່ອຈະງາບນຳ. ພິມບໍ່ໄປນຳບໍ່? ໂອເຄ ເພິ່ນຫຼິ້ນໂທລະສັບ. ຕອນນີ້ໃສ່ຮຽບຮ້ອຍແລ້ວ ຄົບ 12 ລັງ. ຄັນປາຖືກປາດິນກໍໄດ້ຍິນ ເພາະວ່າມັນໃກ້ໆກັບບ່ອນເຮົານອນໂລດ ແຖວໆນີ້. ຄັນໄປໃສ່ຢູ່ພຸ້ນນັ້ນ ໃສ່ຕາມຮ່ອມຫ້ວຍນັ້ນ ໜ້າຈະມີສິດ ແຕ່ວ່າບໍ່ຢາກປະຫຼານຢູ່ຄົນດຽວ ມັນໄກ ຍ່າງໄປລັດທາງນີ້ ຜູ້ຫ້ວຍຢູ່ພຸ້ນ. ເພາະມື້ຄືນນີ້ເຫັນປາກົດ ສ່ວນຫຼາຍມັກຢູ່ຕາມຫ້ວຍ ແຕ່ວ່າຫ້ວຍໂຕນີ້ຂ້ອຍກໍລັດໃສ່ຢູ່ຫຼາຍລັງ. ຢາມຄັ້ງແລກ ທ່ຽວແລກ. ປານີ້ເລີ່ມຂຶ້ນເລີ່ມອອກເລີຍ ປາ ແຕ່ວ່າປາກົດນີ້ບໍ່ຫຼາຍປານໃດ ປາອື່ນໆເຫັນຢູ່ ປາຂາວ. ໂອ້ ສາມລັງນະ ເຫຍື່ອບໍ່ຫຼອນເລີຍ ເຫຍື່ອຍັງຢູ່. ຄັນຄາກນີ້ເປັນອາຫານໜຶ່ງອີກທີ່ຂ້ອຍມັກທີ່ສຸດ. ຊ່ວງນັ້ນນະຂ້ອຍຍັງກິນໄດ້ 8-9 ປີຄືນຫຼັງນີ້ ຍ້ອນໄປຄືນຫຼັງ ລອກໜັງອອກເອົາໄປປີ້ງກໍໄດ້ ແກງກໍແຊບ ເຮັດອົ່ວເຮັດຫຍັງກໍແຊບ ຄືກັນກັບກົບຫັ້ນແຫຼະ. ຂ້ອຍວ່າແຊບກວ່າກົບອີກ ແຕ່ວ່າເຮົາຕ້ອງລອກໜັງຄັກໆ ຄັນບໍ່ແລ້ວເບື່ອ ເພາະມັນມີຢາງ ເຫັນບໍ່ ຢາງປຽກໆ. ອັນນີ້ຄືບ້ານເຮົາເອີ້ນວ່າຄັນຄາກ ແຕ່ດຽວນີ້ກິນບໍ່ໄດ້ແລ້ວ ຈັບໄດ້ແຕ່ກິນບໍ່ໄດ້. ບາງກ່ອນ ໂອ້ ກັບອັນຈັບນະເປັນແຍງ ສອງແຍງພຸ້ນແຫຼະ ລອກໜັງ ຕາກແຫ້ງ ເຮັດແນວໃດກໍແຊບນະ. ສຳລັບຂ້ອຍນີ້ ກົບກັບຄັນຄາກນີ້ ຂ້ອຍເລືອກກິນຄັນຄາກນີ້ຫຼາຍກວ່າກົບນະ ຊ່ວງທີ່ທັນໄດ້ຄະລຳມັນນະ ຊ່ວງນັ້ນກິນໄດ້ເບິດເຮືອນ ແຕ່ດຽວນີ້ຄະລຳແລ້ວກໍບໍ່ຄ່ອຍໄດ້ຈັບມັນ ກິນມັນບໍ່ໄດ້ແລ້ວ. ຜູ້ ຝັ່ງນັ້ນກໍມີ ຜູ້ ບໍ່ພາງລາວຍັງກິນໄດ້ຢູ່ ແຕ່ຄອບຄົວພວກຂ້ອຍນະກິນບໍ່ໄດ້. ປໍ ດຽວນີ້ໂລດໄດ໋ ຕິດໂລດນີ້. ປໍ ໄດ້ຍິນບໍ່ທຸກຄົນ? ປໍ ໃກ້ໂລດໄດ໋. ໂອ້ ເສຍດາຍ ເສຍດາຍບໍ່ມີຫຍັງ ຄັນບ່ອນນີ້ຊິຂຶ້ນໄປການ ແຕ່ຕິດກັບຫ້ວຍນີ້ໂລດ ຂ້າງໆເຮົານອນນີ້. ຕອນນີ້ເອົາປາມາຍ່າງໄຟໃກ້ໆນີ້. ບໍ່ແມ່ນມັນຊິລົງກິນນ້ຳເນາະ ພິມເນາະ? ຊິລົງກິນນ້ຳຫ້ວຍບໍ່ ຄືໃສ່ເບັດນີ້ບໍ່ຈັກນີ້. ຕິດຄວັນໄຟກ່ອນ. ຄວັນໂຕໃຫຍ່. ອໍ ຢາກເດ້ ພີ່ນ້ອງເອີຍ ຢາກກິນ. ໂອ້ຍ ໂທຫາພໍ່ເຈົ້າມາກໍຢ້ານມັນໄປກ່ອນແລ້ວ. ປໍ ແຖວໆນີ້ໂລດນີ້. ລອງໂທເບິ່ງ. ປໍ ແຖວໆນີ້ແຫຼະ ບໍ່ໄກເລີຍພີ່ນ້ອງເອີຍ. ນີ້ ໂອ້ຍ ພິມປະສານຫາພໍ່ເພິ່ນແລ້ວ. ນີ້ໂລດພີ່ນ້ອງເອີຍ ຜ່ານນີ້ ບໍ່ໄດ້ໄກເດ້. ໂອ້ຍ ຄືບໍ່ເຮັດແບບນີ້ມື້ວານນີ້ນະ ແຖວໆຫ້ວຍຕົວນີ້ໂລດນີ້. ໂອ້ ບໍ່ໄດ້ໄກເລີຍເດ້ ແຕ່ກົກໄມ້ບ່ອນເຮົາເຄີຍນອນ ບ່ອນບໍ່ເລາະໄດ້ ຜ່ານແຖວໆນັ້ນມັນລົງມາ ມັນໜ້າຈະລົງມາກິນນ້ຳຫ້ວຍນີ້ ນ້ຳເຊແບບຍຶງຂຶ້ນໄປຕາມຫ້ວຍ ມັນຊິລົງມາກິນຢູ່ພີ້ແຫຼະ ແຕ່ວ່າມັນຕິດກິນໄຟ ຄວັນໄຟນະ ມັນເລີຍຮ້ອງຊັ້ນ ບໍ່ໄດ້ໄກເດ້. ໂອ້ຍ ໂອ້ຍ ມາຮອດພີ້ກໍຄືເກົ່າແຫຼະ ບໍ່ໄດ້ມີຫຍັງ. ໂອ້ຍ ນີ້ໂລດ. ເຊົາແລ້ວບັດນີ້ ຍັງຢູ່ ຮ້ອງປະມານ 20 ປາຍບາດແລ້ວ. ຄືເກົ່າ ເຮັດມັນບໍ່ໄດ້ບັດນີ້ ມີແຕ່ຊິອາບນ້ຳນອນແລ້ວບັດນີ້. ພິມຢາກເຂົ້າບໍ່? ບໍ່ ບໍ່ຢາກບໍ່? ບໍ່ຢາກແລ້ວກະ ຄັນຢາກບອກລຸງເດີ. ລຸງຊິປີ້ງປາໃຫ້ກິນ. ຕອນນີ້ລຸງຊິອາບນ້ຳກ່ອນ ປາກໍພຸ້ນແຫຼະ ປາແຫ້ງ. ເບັດກະຢາມແລ້ວເທື່ອໜຶ່ງບໍ່ເຫັນຖືກ. ມື້ອື່ນເຊົ້າພຸ້ນແຫຼະ ຄັນຮູ້ເມືອຊິຢາມຕອນເຊົ້າອີກ. ມັນຊິລົງມາກິນນ້ຳຫ້ວຍນີ້ແຫຼະນີ້ ເພາະນ້ຳຫ້ວຍຍືດໄປຮອດພຸ້ນເລີຍ. ຟານໂຕໃຫຍ່ເລີຍ ຕຳສຽງຮ້ອງ. ບໍ່ໄດ້ຊ້ຳກຸ້ງ. ໂອ້ຍ ເສຍດາຍເດ້ ເສຍດາຍບໍ່ມີອຸປະກອນ. ຊວນບ່າວພິມກິນເຂົ້າ ເພິ່ນກໍບໍ່ຢາກ. 9 ໂມງເຄິ່ງ ຂ້ອຍກະບໍ່ກິນຄືກັນແຫຼະ ເພິ່ນບໍ່ກິນ ບໍ່ຢາກກິນຄົນດຽວ ເພາະວ່າຫາກິນເຂົ້າຫວ່າງແລງນີ້ ຫວ່າງ 6 ໂມງປາຍ. ນອນຢູ່ປ່າກະແບບນີ້ແຫຼະ ໄດ້ຟັງສຽງຂຽດຮ້ອງບໍ ສຽງນັ້ນສຽງນີ້ ມ່ວນ ມ່ວນຄືຢູ່ປ່າແຫຼະ. ສຳລັບຄົນເຄີຍຢູ່ປ່າກະມ່ວນ ມາເຂົ້າໄປ ມາເພື່ອນລົງມານຳ. ບ່າວເດືອນໄປກັບບ່າວພາງ ກໍບໍ່ໄດ້ເອົາເປ້ໄປນຳນະ ເປ້ບ່າວພາງ ເປ້ບ່າວເດືອນ. ພິມ ພິມ ຄືບໍ່ເອົາຫົວໄປທາງນີ້? ເຈົ້ານອນແບບນັ້ນບໍ່ຄັກເດ້ ມັນຊິເຈັບຄໍເຈົ້າ. ປິ່ນມາທາງນີ້. ໂອເຄ ລະວັງຕົກໄດ໋. ຄືບໍ່ນອນເປ້ລຸ່ມນີ້ ຕິດກັບລຸງນີ້? ຊິນອນຫັ້ນບໍ່? ຄືບໍ່ນອນເປ້ນີ້ນີ້? ລະວັງຕົກໄດ໋ ຕົກພໍແຮງນັ້ນ ມັນສູງແຮງອີ່ຫຼີ ອັນນີ້ພັດຕ່ຳ. ປ່າຫວ່າງເວັນນີ້ ພັກຜ່ອນນອນໄດ້ບັດນີ້. ໃສ່ເບັດກໍບໍ່ຖືກ ຕຶກເບັດກໍບໍ່ຖືກ ຫາລັດແລງມື້ວານນີ້ ມື້ມາທຳອິດນັ້ນກໍບໍ່ໄດ້. ຈັ່ງແມ່ນເຮັດບາບບໍ່ລົງອີ່ຫຼີພີ່ນ້ອງເອີຍ. ໃຜທີ່ວ່າຍັງມີປາຖືກມອງ ຄັນບໍ່ເອົາມອງມານຳແລ້ວກໍແລ້ວແຫຼະ. ມາຮອບນີ້ສັດບົກບໍ່ໄດ້ຕາຍຈັກໂຕເລີຍ ແບບອີ່ຫຍັງທີ່ບໍ່ໄດ້ມີຫຍັງຊິກິນເລີຍໄດ໋ ຄັນບໍ່ມີມອງນັ້ນແລ້ວເລີຍ. ແຕ່ວ່າຊ່ວງນີ້ນັ້ນປາເລີ່ມອອກຫຼາຍແລ້ວ ຄັນມີມອງນີ້ເປັນຕົ້ນນີ້ ປາທີ່ວ່າຖືກຫຼາຍທີ່ສຸດແມ່ນມອງ 4 ມອງ 4 ກໍຄື 8 ເຊັນ ແລ້ວກໍມອງ 2 ກໍຄື 4 ເຊັນຫັ້ນນະ. ພວກນີ້ແຫຼະ ສອງຢ່າງນີ້ ເອົາຈັກແນວລະສອງດ່າງນີ້ມາໃສ່ນີ້ ໂອ້ ຊ່ຳຊິປິດ ໃສ່ຢູ່ເທົ່າໃດກໍຖືກ. ໃສ່ແຖວວັງນີ້ແຮງຄັກເລີຍ ພວກປາສະກາງ ປາກົດ ປາສູດ ຄືປີກາຍນີ້ ປາເພຍ ປາຫຼາຍໆຊະນິດຖືກນະ. ແຕ່ປີນີ້ບໍ່ໄດ້ໃສ່ວັງຈັກເທື່ອນະ ຫາກະຄັ້ງແລກເລີຍແຫຼະ ເອົາມາໃສ່ຢູ່ພີ້ ບໍ່ພາງໃສ່. ຄັນຢາມຕອນນີ້ກະຊິຖືກອີກ ຊິໄດ້ອີກ ແຕ່ວ່າບໍ່ໄດ້ຢາມ ບໍ່ມີເຮືອ. ກຳລັງຊິນອນພີ່ນ້ອງເອີຍ ໂອ້ຍ ປິດຄລິບຮຽບຮ້ອຍແລ້ວ ກຳລັງຊິນອນ. ພໍດີທີມງານເຮົາປະສານຫາວ່າໄດ້ຟານ ປາດ ດວງດີຢູ່ ມື້ນີ້ຍັງໝານຢູ່ເດ້. ເຮືອມາແລ້ວ ເຮືອມາແລ້ວ ກັບມາແລ້ວ. ປາດ 10 ໂມງ 14 ນາທີນັ້ນ. ເບິ່ງ ພິມເອີຍ ພິມ ພິມ ລຸກ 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 ລຸກກິນຟານຊະລູກ ໄປ ລຸກ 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 ໃສ່ໄຟສາຍເຈົ້ານະ. ເຫັນບໍ່ໄຟສາຍເຈົ້ານະ? ໄປໃສ່ ພໍ່ເຈົ້າມາແລ້ວ ພໍ່ເຈົ້າມາແລ້ວ ພໍ່ເຈົ້າໄດ້ຟານ. ລຸກກ່ອນ ກິນຟານກ່ອນ ຈະພານອນ. ລຸງຊິຫາຟືນໄຟຖ້າເດີ. ລຸງເກັບຟືນຖ້າກ່ອນ. ໂອ້ ມາຮອດແລ້ວ ພໍດີບໍ່ຮຽງກະສຸມໄຟຖ້າເລີຍ. ອ້າ ມາຮອດແລ້ວ ໄດ້ໄວອີ່ຫຼີ. ໃຫຍ່ບໍ່? ໃຫຍ່ໆ ພໍກິນຢູ່. ໂອ້ ມານ ສະມາຊິກແຕ່ລະໂຕກັນເມື່ອຍເດ້ນີ້ ຂຶ້ນພູລົງເຂົາລົງຄອຍ ເພື່ອຊິມາຮອດນີ້ ນອນອັກລາກເລີຍແຕ່ລະໂຕ. ໂອ້ ແບບບໍ່ໄດ້ຮູ້ສຶກຫຍັງພີ້ ໄລ່ບໍ່ທັນໃນໂຕມີອັນນັ້ນ ໂຕເຫັນ. ໂຕເຫັນນຳບໍ່? ໂຕເຫັນ. ໂອ້ ຫອມ. ນອນເລີຍລູກ. ຈຸນີ້ເດ້ ໄດ້ນຳຈຸນີ້ ຈຸນີ້ໄລ່ ບໍ່ເດືອນຈັດເລີຍ. ໜຶ່ງ ສອງ ສາມ ສີ່ ຫ້າ ໂຕຜ່ານພີ່ນ້ອງ ໂຕໃຫຍ່ຄືກັນ ຊ່ຳນີ້ແຫຼະ ປະມານ 10 ປາຍໂລນີ້. ທ້າຍ ຕົວໄປຕັດຕໍ່ ມັນກໍແຄ່ແຍ່ ພືດຫັ້ນເດ ພືດເຂົານະ ຕົວແຕະ ມັນວຽກນີ້ ນະ ເຈົ້າຕາງເບິ່ນໄງ ຕາມທຳເຮືອນກໍຈະ ເອົາຄາງ ເອົາຄາກະດູກເລີຍ ພີ່ນ້ອງເອີຍ. 2 ປີເພື່ອຊິໄດ້ໂຕດຽວນີ້ ບໍ່ແມ່ນວ່າໄດ້ ຂໍອະນຸຍາດເດີ ບໍ່ແມ່ນວ່າໄດ້ທຸກມື້. ຢ່າວ່າຊັ້ນວ່າຊີ້ ພໍດີກິນພີ່ນ້ອງ ປະມານ 10 ກວ່າໂລນີ້. ພໍດີໜັງອ່ອນເລີຍຊ່ຳນີ້. ຄັນໂຕຮອງກີ້ນີ້ ໂອ້ ອັນນັ້ນໂຄດເລີຍແຫຼະ. ໂຕເຖົ້າບໍ່ແຊບປານໃດ ໂຕເຖົ້າ. ອົດບໍ່ໄດ້ເນາະ. ແມ່ນ. ໂອ້ຍ ເສັດ ອັນຕະລາຍ ໂພນມັນ ຈະໄດ້ບໍ່ພາ ຕັບມັນ ນີ້ ຕັບຍ້ອນ ຕັບຍ້ອນ ຕັບສົດໆເລີຍນີ້. ເອົ້າ ຂໍອະນຸຍາດບາດຄຳ. ນັ້ນນະ ຊູເລຍນິທານ. ເບິ່ງນະ ງົມ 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 ງົມ. ຈັດການຊິນຊັນນີ້ ໂອ້ ຊອຍຈຸພີ່ນ້ອງເອີຍ. ຊິນຊັນ. ນັ່ງຕະຕິອຸເຊົາ. ປ້າ ນ້ຳເພຍວ່າ ນ້ຳເພຍກຳລັງພົດ ເຂັ້ມຂຸ້ນຂະໜາດເລີຍນ້ຳເພຍນີ້. ມາເດີພີ່ນ້ອງ ມາກິນລອບດຶກ ກິນເຂົ້າ ຊອຍຈຸ ຊອຍຈຸ ພໍດີຢາກ ພໍດີແຊບ. ຊີ້ນຕິດໜັງກໍມີນີ້ ເລືອກກິນໂລດ. ກິນເຂົ້າບໍ່ໃຫ້ດັງ ງຶດຫຼາຍອີ່ຫຼີ. ມາ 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 ຈັດ ຈັດບໍ່ພັງ ເຂົ້າບຸນ ເອົາຊີ້ນ ເອົາຊີ້ນຕິດໜັງໂລດ ວັດຖຸດິບ. ຂໍອະນຸຍາດເດີພໍ່ແມ່ພີ່ນ້ອງ ຂໍອະນຸຍາດໃຜບໍ່ກິນເຂົ້າ. ດີແຊບ. ກິນເຂົ້າເດີບ່າວພິມ. ກໍໜັງອ່ອນຂະໜາດເລີຍ ພໍດີແຊບເນາະ. ເຂົ້າເມືອງກັບແມ່ຮຽງ ຊື້ຊີ້ນໝູກິນບໍ່ໄດ້ເລີຍ ໜັງນະ ຫຍ້ຳບໍ່ໄດ້ເລີຍ. ຂະໜາດຍັງໄວລຸ້ນຫຍ້ຳບໍ່ໄດ້ ຄັນເຖົ້ານີ້ແຮ່ງເຕັກ. ຄືຊິໃຫຍ່ແຮງເນາະ. ໃຫຍ່. ຢູ່ເຮືອນບາງມື້ບໍ່ມີອາຫານກໍຊື້ເອົາ. ຈີ່ນຳ ບໍ່ປີ້ງນະ ຈີ່ແບບກິນເຖົ້າໄປນຳ. ກິນດິບແລ້ວກໍມາກິນສຸກຕໍ່ບັດນີ້. ຜູ້ນຳເທຍ. ບາດຊິມານະບໍ່ໄດ້ຍາກເດ້ ຕັ້ງແຕ່ມານີ້ບໍ່ມີໃຜໄດ້ຫຍັງເລີຍ ນົກໂຕໜຶ່ງກໍບໍ່ໄດ້ຕາຍ. ບາດຊິໄດ້ ບັດໄດ້ຂອງໃຫຍ່ເລີຍບັດນີ້ ກໍຍັງດີຢູ່. ໂອ້ຍ ອີ່ມແລ້ວບັດນີ້ ແຕ່ວ່າຊ່ຳນີ້ຍັງນ້ອຍໂພດນະ ໃຫ້ໄດ້ໃຫຍ່ກວ່ານີ້ອີກມື້ໜ້າ. ອັນນັ້ນກໍມື້ອື່ນຈຶ່ງຄົວ ເອົາໃສ່ກະສອບ ໃສ່ກະສອບໄວ້ ບໍ່ເນົ່າດອກ. ຕອນນີ້ກໍ 11 ໂມງປາຍ ເກືອບ 12 ໂມງແລ້ວ. ນີ້ ສຸກຄັກເລີຍ. ຄຸຍນຳເພຍ. ກິນໂຕສຸກບັດນີ້. ແຊບຄັກອີ່ຫຼີບັດນີ້. ເອົ້າ ມື້ນີ້ຖືວ່າໄດ້ອາຫານແຊບແລ້ວ. ບ່າວຮຽງບໍ່ໄດ້ໄປທາງໃດ ມີແຕ່ນ້ອງນຸ່ງເພິ່ນພຸ້ນແຫຼະ ໄປຫາຢູ່ຫາກິນ. ເຮົາເຝົ້າບ່ອນຢູ່ກັບຫຼານພິມ ບໍ່ຢາກປະຫຼານນັ້ນລະ ເລີຍບໍ່ໄດ້ໄປທາງໃດ. ມື້ນີ້ຖືວ່າກຸມຢູ່ກຸມກິນແລ້ວ ມື້ນີ້ມານແລ້ວ. ມີແຕ່ມື້ອື່ນເດີນທາງກັບບ້ານ ກະຊິໄດ້ເມືອຝາກເມືອຕ້ອນໃຫ້ຄອບໃຫ້ຄົວ ໃຫ້ພໍ່ໃຫ້ແມ່ຢູ່ເຮືອນພຸ້ນແຫຼະ. ກະມານຢູ່ພີ່ນ້ອງເອີຍ. ຈະໄດ້ກະຢ່າຟ້າວວ່າກັນເດີພີ່ນ້ອງເດີ ດົນໆໄດ້ກິນເທື່ອນະ. ແລ້ວກະຂໍອະໄພນຳຄົນທີ່ກິນດິບບໍ່ໄດ້ ກິນແບບຄືເຮົາແບບນີ້ບໍ່ໄດ້ ກະຂໍອະໄພນຳຫຼາຍໆ. ແລະສຳລັບ EP ນີ້ກະຂໍຈົບໄວ້ພຽງສ່ຳນີ້ກ່ອນ. ຂໍຂອບໃຈທຸກຄົນທີ່ຕິດຕາມຮັບຊົມແຕ່ຕົ້ນຈົນຈົບເດີພີ່ນ້ອງເດີ. ຂອບໃຈ. ບາຍ.